どこ行くのですか？リサイクルショップ。リゾート。最高。リゾート。 ໄປ ໄປພີ່ນ້ອງ ໄປ ຈານໂອຊິພາໄປຊື້ເຄື່ອງ ໄປຊັອບປິງ ໄປຊັອບປິງ ໄປຫາຊື້ເຄື່ອງພີ່ນ້ອງ ມື້ນີ້ໄປກັບຄືເກົ່ານີ້ແຫຼະ ພໍ່ໃຫຍ່ວາດະສັ່ງເນາະ. ເອີ້ນພໍ່ໃຫຍ່ກໍບໍ່ໄດ້ ເອີ້ນອ້າຍ ເອີ້ນອ້າຍວ່າຊັ້ນເນາະ. ພໍໄດ້ໄປນຳກັນນີ້ແຫຼະ ສອງຄົນເພິ່ນຊີ້ລະເນາະ. ໂປຣແກຣມການທ່ຽວພີ່ນ້ອງ ໂອ້ຍ ໂປຣແກຣມການທ່ຽວກໍຫຼາຍຊ່ວງນີ້ ໝູ່ກອງອ້າຍນ້ອງ ອ້າຍເອື້ອຍນ້ອງເພິ່ນກໍຊວນໄປທ່ຽວ. ແຕ່ວ່າໂປຣແກຣມການທ່ຽວຊ່ວງນີ້ຫຼາຍພີ່ນ້ອງ ແຕ່ວ່າຈັກຊິເປັນແນວໃດ ຈານໂອຈັກຊິໄດ້ໄປຫຼືບໍ່ ສຸຂະພາບກໍບໍ່ຢາກໂອເຄປານໃດອີກຢ່າງເນາະ. ແລ້ວກໍໄປແຕ່ລະບ່ອນກໍ ໂອ້ຍ ພະຍາຍາມຢາກຖ່າຍໃຫ້ພີ່ໃຫ້ນ້ອງ ແຟນຄລັບຂອງຈານໂອໄດ້ເບິ່ງນຳກັນວ່າ ສະຖານທີ່ທ່ອງທ່ຽວເຂົາເປັນແນວໃດ ຄວາມຈົບຄວາມງາມ ຫຼົງມົນສະເໜ່ບ້ານເພິ່ນລະລະພີ່ນ້ອງ. ມີແຕ່ແນວຈົບແນວງາມຄືວ່າ ແຕ່ວ່າກະເຂົາເຈົ້າເກືອດຫ້າມ ຖືວ່າເປັນມີລະບຽບກົດໝາຍຕ່າງຫາກ ແລ້ວເຂົາເຈົ້າຊ່ອຍກັນປະຕິບັດນະ ທາງດ້ານລິຂະສິດນີ້ ການຖ່າຍຮູບຖ່າຍຮອຍ ລະວັງຍາກພີ່ນ້ອງ. ແຕ່ປານນັ້ນກະຈານໂອກະລັກຖ່າຍໄປຊີ້ລະເນາະ. ຫຼາຍພີ່ນ້ອງ ຄືຈານໂອວ່າລົດກະຊິຕິດແດ່ ເພາະໃນຊ່ວງ ແຕ່ວ່າມື້ນີ້ຈານໂອກັບພໍ່ໃຫຍ່ວາດະສັ່ງໄປສອງຄົນ. ໂອ້ຍເນາະ ອັດຍັງເດີ ອັນຮູບລົງກໍບໍ່ໄດ້ເນາະ ຈານໂອຮູບລົງ ມັນຫົວລ້ານຫາບ່ອນໄວ້ ເພິ່ນກໍຢາກໃຫ້ເປີດຄືເພິ່ນນະ ເພິ່ນກໍ 同じ これ同じ ໂອ້ຍ ໜັກ ຄ່ານ້ຳມັນດີຂຶ້ນນະ. ຊີ້ລະພີ່ນ້ອງ ກໍພໍໄດ້ຫຍອກກັນໄປແຫຼະ ພໍມີຮອຍຍິ້ມໄປແລ້ວມື້ແລ້ວເວັນໄປ ພໍໄດ້ຫຍອກໄດ້ແຍງກັນ ໂອ້ລົມກັນ ເຂົ້າໃຈແດ່ບໍ່ເຂົ້າໃຈແດ່ນະພີ່ນ້ອງ. ຈານໂອກໍບາງຄຳກະແປເອົາ ຄາດວ່າເດົາເອົາ ເທື່ອກະຖືກ ເທື່ອກະບໍ່ຖືກ ເຂົາເຈົ້າກະບໍ່ຖືສາຫາຄວາມດອກ ເພາະວ່າເຮົາກະຮູ້ພາສາເຂົາເຈົ້າເລັກໆນ້ອຍໆ ບໍ່ເຖິງຂັ້ນວ່າຮູ້ ແຕ່ກະພໍເດົາໃສ່ກັນເອົາ ຜິດຖືກແດ່ກະບໍ່ວ່າກັນພີ່ນ້ອງ. ໄປຕໍ່ອີກປະມານ 20 ກວ່ານາທີພີ່ນ້ອງ 20 ກວ່າຫາ 30 ນາທີນີ້ລະ ຄືກະຊິຮອດບ່ອນເປົ້າໝາຍທີ່ໄປຊື້ເຄື່ອງ. ໄລຍະຕາມເສັ້ນທາງທີ່ເດີນທາງມານີ້ກະຊິມີ ຄືເຫັນລະພີ່ນ້ອງ ຫຼາຍຜູ້ຫຼາຍຄົນ ອອກກຳລັງກາຍ ພັກຜ່ອນຕາມອັດທະຍາໄສ ເພາະວ່າມັນເປັນວັນ ມັນຢູ່ໃນຊ່ວງເທດສະການທີ່ວ່າຢຸດປະຈຳປີ ເຂົາເຈົ້າພັກຮ້ອນຫັ້ນນະ ຊ່ວງເທດສະການພັກຮ້ອນ ປະມານ 1 ອາທິດນີ້ລະຄືເນາະ ທຸກໆບ່ອນເຂົາເຈົ້າກະພັກເບິດເນາະ ແຕ່ວ່າຫຼາຍຄົນກະໄປທ່ຽວ ແລ້ວແຕ່ຕາມຄວາມພ້ອມ. ຖືວ່າການໄປການມາໃນຊ່ວງນີ້ກະຊິແອອັດແດ່ ລົດລາງກະເລີ່ມຕິດໜັກໜ່ວງແດ່ເນາະ. ເອົາ ວ່າກັນໄປພີ່ນ້ອງ ດຽວເຂົ້າໄປຮອດບ່ອນຊື້ເຄື່ອງ ຈານໂອກະຊິລັກຖ່າຍ ລັກຖ່າຍເຄື່ອງຂອງຮ້ານເຂົາເຈົ້າມາໃຫ້ພີ່ນ້ອງໄດ້ເບິ່ງ. ອັນພໍ່ໃຫຍ່ກໍຢາກໃຫ້ຈານໂອໃສ່ນ້ຳມັນຜົມລູບຂຶ້ນ ຫຼືວ່າຜົມຫັ້ນນະ ຢາກໃຫ້ຄືເພິ່ນຫັ້ນນະ ຢາກໃຫ້ຄືກັນ ເພິ່ນກໍບໍ່ມີຜົມທາງໜ້າຄືກັນ ຜົມບັງເລີຍຫົວລ້ານເນາະ. ຊິລັກຖ່າຍເອົາຫັ້ນລະພີ່ນ້ອງ ຢາກໃຫ້ພີ່ນ້ອງໄດ້ເບິ່ງຫຼາຍໆບ່ອນ ບ້ານເມືອງເຂົາເຈົ້າມີແຕ່ບ່ອນຈົບງາມ ແຕ່ວ່າມັນກະບໍ່ຄືບ້ານເຮົາ ມັນຂໍ້ຫ້າມຫຼາຍ ໂດຍສະເພາະແມ່ນທາງດ້ານລິຂະສິດ ລິຂະສິດ ຖ່າຍຮູບຖ່າຍຮອຍອັນຕະລາຍຂະໜາດ. リサイクルカメラ大丈夫。多分大丈夫。 夕食時。 かっこいいね。ກຳລັງຮອດພີ່ນ້ອງ ກຳລັງຮອດບ່ອນຊິໄປຊື້ເຄື່ອງ. ໂອນິສອງ 元気？今元気？同じ。ສອງຄົນ ສອງຄົນ. ໂອ້ຍ ຮ້ອນ ຮ້ອນ ເຮີ້ຍ ຮ້ອນ ຮ້ອນຄັກພີ່ນ້ອງ ປະມານ 35 35アップ 35。35 35 ອົງສາຂຶ້ນເມືອ. ຮ້ອນ ຮ້ອນ ພີ່ນ້ອງ ຮ້ອນ. ສະມຸຍ ສະມຸຍ ອຸ້ຍ ແກງກິນໜ້ອຍ ຖ້າເບິ່ງແກງກິນໃຫ້ຄົນ. ເອົາລະ ເຂົ້າຮ້ານກ່ອນພີ່ນ້ອງ. ໂອ້ ຕາມແຜນພີ່ນ້ອງ ລັກຖ່າຍໄດ້ໜ້ອຍໜຶ່ງ. ເປົ້າໝາຍຈານໂອຢາກໄດ້ຊຸດວ່າຍນ້ຳພີ່ນ້ອງ ຊຸດວ່າຍນ້ຳ ດຳນ້ຳ ຊຸດດຳນ້ຳ ຢາກໄດ້ຊຸດມຸດນ້ຳຫັ້ນນາ ພໍໄດ້ໄປມຸດຫຼິ້ນຢູ່ນ້ຳໜອງປາຍນາຈານໂອຫັ້ນລະເນາະ. ໄທເພິ່ນຊິເອີ້ນບໍ່ແກ້ວ. ໂອ້ ບໍ່ນ້ຳບໍ່ຄືແນວໃດໃດເນາະ ໄປເລືອກສາລະພັດເລືອກ ລາຄາໄວ້ໃຈໄດ້ພີ່ນ້ອງ ລາຄາບໍ່ຕ້ອງເອີ່ຍເຖິງລາຄາ. ລັກຖ່າຍໄດ້ໜ້ອຍໜຶ່ງພີ່ນ້ອງ ບໍ່ກ້າ ຈານໂອກໍຢ້ານຄືກັນເນາະ. ຖືວ່າ ມີໝ່ອງໜຶ່ງຫຼາຍໆ ເລືອກເຄື່ອງພີ່ນ້ອງ ພໍ່ໃຫຍ່ວາດາພາເລືອກ. はい、何千？いくら？これ。 これ？ あ、これダメ。 ນີ້ພີ່ນ້ອງ ຫຼັງຈາກໄດ້ມາແລ້ວກໍຊິມີຫ້ອງລອງເຄື່ອງ ໂຕນີ້ເປັນຫ້ອງລອງເຄື່ອງເນາະ. ນີ້ຊຸດວ່າຍນ້ຳພີ່ນ້ອງ ຊຸດດຳນ້ຳ ຊຸດດຳນ້ຳ. ຈະໃສ່ໄດ້ຢູ່ບໍ່? ໄດ້ຍັງ ກັບມາກໍໄດ້ແວ່ນ ນີ້ພີ່ນ້ອງ ມາເຟຍ ມາເຟຍ ໂອ້ ມາເຟຍ ອໍ ມາເຟຍ ພຸດຕະລີ ມາເຟຍ ມາເຟຍ ຄົນໂຕ ໂອ້ ເອົາໄປ ໄປ ໄປ ໃສ່ແວ່ນເຂົ້າໄປຄືມາເຟຍ ເພິ່ນວ່າ ວ່າແຕ່ສັ່ງວ່າມາເຟຍ ມາເຟຍ ນີ້ເນາະ ໂອ້ ຮອດລົດແລ້ວພີ່ນ້ອງ ສອງອ້າຍນ້ອງເຮັດໄດ້ແລ້ວ ຖືວ່າສອງພໍ່ໃຫຍ່ກັບ ສຳເລັດເສັດສິ້ນພີ່ນ້ອງ ພາລະກິດ ກໍຖືວ່າຈານໂອໄດ້ຊຸດດຳນ້ຳໄປ ໄດ້ຊຸດໜຶ່ງພີ່ນ້ອງ ໄປເລືອກປະມານສາມຊຸດ ສອງສາມຊຸດ ເອົາມາແລ້ວມັນໃສ່ບໍ່ໄດ້ ມັນເປັນໄຊນ້ອຍກວ່າເນາະ. ກັບບາດນີ້ວ່າຊັ້ນເນາະ ໄປແວ່ຫາແນວເຢັນໆ ໄປຈິບສອງຄົນຕິ ສາມຄຳເນາະພີ່ນ້ອງເນາະ. ເອົາ ວ່າກັນໄປພີ່ນ້ອງ ຈະຄ່ອຍວ່າກັນໃໝ່ໃນຄລິບຕໍ່ໄປເດີ. ຝາກກົດໄລ ກົດແຊ ກົດຕິດຕາມຈານໂອແດ່ເດີ ກໍພໍໄດ້ມີກຳລັງໃຈເຮັດຄລິບຕໍ່ໄປໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. 今アメリカみんな大好き。えっと、大好き。 ケトラベッティンジャパン。ベッティンジャパン。 ダイハツ、スズキ。あ、スズキ。ホンダはもう、 ホンダ。ホンダはもう終わり。トヨタ。 トヨタはない。ダイハツ。 ヤマハない。ない。ヤマハ。カワサキ、スズキ、ホンダ。 你有沒有真的愛過我？你的回應是一直沉默，只剩下落寞。我有什麼錯？短暫柔情似流星滑落。你有沒有真的愛過我？我是迷失的那個段落。落款第幾頁，第幾次臨摹，還是匆匆一瞥就略過？你有沒有真的愛過我？我可曾是你情感寄託？今夜霧濛濛，無情又冷漠，似夢似醒，憧憬被打破。你有沒有真的愛過我？酒杯琴鍵，我沒有把爱过我？为何问你，你总是不说？热烈相拥过，又不再交错，感情只剩模糊的轮廓。你有没有真的爱过我？哪怕一个坚定的承诺，从无话不说到无话可说，故事结束，人眼泪。从无话不说到无话可说，故事结束，人眼泪滑落。你有没有真的爱过我？你的回应是一直沉默，只剩下落寞。我有什么错？短暂柔情似流星